ນ້ອງຊາຍ. ໂດຍ ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ. ໂດຍ ສະບາຍດີ FC ໄທ ຝັ່ງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ຂໍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ ສະບາຍດີ. ໂດຍ. ພີ່ນ້ອງ ເປີດພາບມາບາດນີ້ ມາກັບທີມງານ ພີ່ນ້ອງເອີຍ. ໂດຍ. ເຂົ້າມາເຮືອນເອື້ອຍເດີມ ພີ່ນ້ອງເອີຍ ນີ້ທີມງານ ແລ້ວກະເອື້ອຍໜູນາ ແລ້ວກະສາວນິດ ພີ່ນ້ອງເອີຍ. ເພິ່ນຢາກຫຼົບໆກ້ອງແດ່ ພີ່ນ້ອງ. ສະບາຍດີເດີ. ອັນນີ້ບໍ່ແມ່ນໄມ້ ພີ່ນ້ອງ ຂາຕັ້ງກ້ອງ. ກະມາຊ່ວຍນຳກັນເນາະ ທີມງານ. ໂດຍ ແຕ່ບ່າວມິກ ແລ້ວກະບ່າວມິກ ພີ່ນ້ອງ. ພີ່ນ້ອງ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ພີ່ນ້ອງເອີຍ. ໄປພີ່ນ້ອງ ມື້ນີ້ກະເປັນເວລາທີ່ຄ່ຳມືດພີ່ນ້ອງ. ຍັງບໍ່ທັນຄ່ຳພີ່ນ້ອງ ລືມໄປ 3 ໂມງ. 3 ໂມງ. ທາງເອື້ອຍເພິ່ນຊິອອກເດີນທາງເລີຍບໍ່? ໂດຍ ວ່າຊິກັບເລີຍແຫຼະ. ອໍ ກັບເລີຍແລ້ວບ່າວຊາຍ. ໂດຍ ໂດຍ ຕໍ່ເລີຍທາງນ້ອງເພິ່ນເດີ. ໂດຍ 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 ໂອເຄ ໂອເຄ. 3-4 ໂມງແລ້ວເດ້. ໂດຍ ດຽວຊິອັບເດດຊ່ວຍກັບບ່າວມິກຕໍ່. ໂດຍ ແຕ່ວ່າງານນີ້ໝົດແລ້ວ ງານນີ້ພີ່ນ້ອງເອີຍ. ໂດຍ. ຊ່າງເພິ່ນຊິໄດ້ພັກແລ້ວ. ໂດຍ ໂດຍ ໂດຍ. ເພາະວ່າຊ່າງເພິ່ນກໍຊິໄດ້ພັກຜ່ອນພີ່ນ້ອງ. ໂດຍ ຂໍໃຫ້ເຮັດຄົວແລ້ວໄວເດີ. ພີ່ນ້ອງ ທາງເອື້ອຍເພິ່ນກໍຊິອອກເດີນທາງພີ່ນ້ອງ. ໄປທາງໃດ? ໂດຍ ຊິໄດ້ກັບກ່ອນເດີບ່າວຊາຍ. ໂດຍ. ໂດຍ ແລ້ວກໍພໍ່ແມ່ FC ສອງໂຕຕາມກັນໄວ້ເລີຍ. ໂດຍ. ໂດຍ ຊິໄດ້ອອກ ເດີນທາງປອດໄພ ບ່າວຊາຍກໍອອກຕາມຫຼັງນັ້ນແຫຼະ. ໂດຍ. ກັບບ່າວມິກ. ໂດຍ ໂດຍ ໄປເດ້ ໄປກ່ອນ. ຢ້ານມັນຄ່ຳພວກເອື້ອຍ ເພາະວ່າຜູ້ຍິງພີ່ນ້ອງເອີຍ ຜູ້ຍິງ ໂດຍ ຜູ້ຍ່າ ຢ້ານມັນຄ່ຳ. ຖ້າວ່າໃຫ້ເພິ່ນກໍ່ຢູ່ກັນ ຍັງ. ໂດຍ. ສະບາຍດີເດີເອື້ອຍເດີມ. ໂດຍ ສະບາຍດີເດີນ້ອງຊາຍ. ໂດຍ ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ. ໂດຍ ສະບາຍດີ FC ໄທ ຝັ່ງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ຂໍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ ສະບາຍດີ. ໂດຍ ສະບາຍດີພີ່ນ້ອງເອີຍ. ມື້ນີ້ກະທາງຊ່າງເພິ່ນ ສະບາຍດີເດີຊ່າງ. ໂດຍ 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 ສະບາຍດີ. ຄ່ຳມືດແລ້ວເນາະ 4 ໂມງແລ້ວນີ້. ປະມານນັ້ນແຫຼະ. ປະມານ 4 ໂມງ. ຊ່າງມັນກໍຊິໄດ້ພັກຜ່ອນພີ່ນ້ອງ ແຕ່ວ່າປູນໝົດແລ້ວບໍ່? ໝົດແລ້ວ. ໝົດແລ້ວ. ພໍດີເນາະ ພໍດີປູນໝົດພີ່ນ້ອງເອີຍ ໄດ້ສອງແຖວມື້ນີ້ ຖືວ່າໄວເຕີບແລ້ວ. ພໍດີແຫຼະ ປູນໝົດກະພັກຜ່ອນ. ແມ່ນ. ໂດຍ ໂດຍ ເດີນທາງປອດໄພເດີ. ໂອເຄ ໂອເຄ. ພີ່ນ້ອງ ອັບເດດທາງຊ່າງເພິ່ນຕໍ່. ກໍ່ສູງຢູ່ບໍ່ນີ້ ບໍ່ອ້າຍ? ຈັ່ງວ່າ ຍັງບໍ່ຮູ້. ຍັງບໍ່ຮູ້ວ່າມັນມັກສ່ຳໃດ. ໂອ້. ຕາມແມ່ເພິ່ນວ່າກໍຊິປະມານນີ້ແຫຼະ ປະມານເຮົາເທນີ້ແຫຼະ. ພໍດີເທເນາະ. ແມ່ນ. ອັນນັ້ນເປັນປ່ອງຢູ່ເທິງ ເຮັດເປັນປ່ອງ. ແມ່ນ. ໂອ້. ດີໆ ເປັນປ່ອງຄັດ. ເຮັດເປັນລົມເນາະ. ແມ່ນ. ບໍ່ຢາກໃຫ້ອັນນ່າ ຄວັນມັນໂອດເຂົ້າໄປເຮືອນໃຫຍ່ນະ. ຄັນບໍ່ນີ້ເຕັມແລ້ວເຮືອນໃຫຍ່. ຄວັນມັນເຂົ້າໄປດຳໝົດເລີຍເດ້ ຖ້າມັນເຂົ້າໄປ. ຄັນດັງຖ່ານເນາະ ໄຄຢູ່ ແຕ່ບໍ່ມີອີກ ບໍ່ມີງົບອີກເນາະ ຖ່ານກໍແພງ ທັງພື້ນກໍໄດ້ຢູ່. ລອບໜຶ່ງກະ 20 ປາຍແລ້ວບັດນີ້ 20 ປາຍ ພຸ້ນ 20 22 22 ນີ້ແຫຼະ. 22 23 ນະ ດຽວນີ້ແພງນະ ຊ່າງ ຖ່ານນີ້ກໍ ກະເທີນ ກະເທີນເນາະ ກະເທີນ ກະເທີນ ມັນກະເທີນເນາະ. ມີແຕ່ຊ່າງແດງມາຄົນດຽວ. ບໍ່ ຄ່າງານ ຄ່າງານ ງານບຸນແອວ. ໃຜໂທ? ມີນ້ອງຊາຍ ອ້າຍມິກ ແລ້ວກະອ້າຍຄົນໜຶ່ງບໍ່ຮູ້ຊື່. ບ້ານນາ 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 ອ້າຍ ອ້າຍບ້ານນາ. ໂອເຄ ໂອເຄ ຈະໄດ້ລົງໄປ ຍັງເອົາເຄື່ອງ. ໂດຍ ໂດຍ ໂດຍ. ອ້າຍອານົງບໍ? ໂດຍ. ເອົາແຕ່ນັ້ນເລີຍ ແດງ ແດງ ຊ່າງແດງ ແດງ. ລະເບົາອານົງບອກໃຫ້ຊ່າງຖ້າເດີ ຈັກໜ້ອຍຊິລົງມາ. ຊ່າງເດິງ ຊ່າງເດິງ ຊ່າງເດິງແປວ່າແນວໃດ? ເຂົ້າໃຈບໍ່ຫຼາຍນະ. ຊ່າງເດິງແປວ່າລໍຖ້າບໍ? ໂດຍ. ໂອ້ ຊ່າງເດິງ ຊ່າງເດິງ. ເອົາ ອ້າຍກໍບໍ່ຮູ້ບໍ່ພາສາທາງນີ້? ບໍ່ຮູ້ ຮູ້ບໍ່ຫຼາຍ. ເອົາ ອ້າຍເປັນຄົນທາງໃດຊັ້ນ? ອ້າຍຄົນອີສານ ຄົນອີສານ. ກໍບ້ານເມຍເພິ່ນນີ້ແຫຼະ. ໂອ້ໂຫ ບ້ານເມຍບ່າວມິກບໍ? ບ້ານເມຍຢູ່ພີ້ ແມ່ນ. ໂອ້ ບ້ານເມຍບ່າວມິກ ພີ່ນ້ອງເອີຍ ທາງຊ່າງແດງເພິ່ນຢູ່. ເມຍເກົ່າບ່າວມິກ ພີ່ນ້ອງເອີຍ. ຂ້ອຍຟັງມັນບໍ່ຖືກຝ່າຍພີ່ນ້ອງຂ້ອຍ ບ່າວມິກເອົາ. ໂອ້ ຖືກຝ່າຍພີ່ນ້ອງຂ້ອຍ ເພິ່ນບໍ່ໄດ້ປະແລ້ວແຫຼະ. ຄັນຖືກນີ້ເນາະ ເອີ ຄັນຖືກເພິ່ນກັບຄືນ ບໍ່ໃຫ້ປະແລ້ວນະ ບໍ່ໃຫ້ໄປໃສ ເພາະວ່າມັນຂະຫຍັນເດ້ ບ່າວມິກດຸເດ້ຢູ່ພຸ້ນ. ຄົນເຮົາມັນຜິດພາດໄດ້ ມັນກໍແກ້ໄຂໄດ້. ແມ່ນແຫຼະ ມັນມີ ອັນມັນກໍບໍ່ຄືກັນ ມັນມີທາງອອກສະເໝີເນາະ. ແມ່ນ ແຕ່ລາວເຮັດການເຫດຜົນຂອງລາວ. ຟັງເຫດຜົນເນາະ ໄດ້ຢູ່ ກໍພໍໄດ້ຢູ່ສ່ຳນັ້ນ ກໍພໍຊິປະນະເນາະ ສະຫຼຸບແລ້ວກໍ ເພາະວ່າມັນກະ ບັນຫາກໍບໍ່ນັ້ນນະ ບໍ່ໄດ້ງ່າຍຫຍັງດອກ. ແມ່ນໆໆ ມັນບໍ່ໄດ້ຫຼວງຫຼາຍໆເນາະ ພີ່ນ້ອງ. ບັນຫາກໍນິດໜ້ອຍ ພີ່ນ້ອງເອີຍ ຖ້າຄືນກໍໄດ້ຢູ່ ແຕ່ວ່າຕອນນີ້ອ້າຍບ່າວມິກເພິ່ນຄືຊິບໍ່ນັ້ນແລ້ວ ເພາະວ່າເພິ່ນລືມແລ້ວ ພີ່ນ້ອງ. ກໍດີໃຈນຳເພິ່ນທີ່ເພິ່ນລືມໄດ້ຫັ້ນແຫຼະ. ຄົນເຮົາ ຖ້າວ່າເຮົາບໍ່ວ່າອັນນັ້ນດອກ ເຮົາຍັງ ຄົນໄທເຂົາເອີ້ນວ່າມອງກະຈົກ ຄົນລາວເອີ້ນວ່າຍັງ ເຮົາແນມເບິ່ງແວ່ນ ເຮົາເອງກໍຍັງຫຼໍ່ຢູ່. ເອີ ເຮົາປະໄດ້ກໍປະໄປຊັ້ນ. ຍັງຫາໃໝ່ໄດ້ເນາະ. ບໍ່ຜູ້ຊາຍດອກ ແມ່ນ ແນວມອງກະຈົກ ມອງກະຈົກ ເປັນອັນນັ້ນ. ຄັນລາວເຮົານີ້ກະຈົກນີ້ ແນວນັ້ນມັນເປັນ ແນວນັ້ນມັນເປັນອີກ. ໂອ້ຍ ພີ່ນ້ອງເອີຍ ຄັນໄປເວົ້າຢູ່ໄທກໍ ຄັນເວົ້າຢູ່ລາວນີ້ກະຈົກນີ້ບໍ່ມີເລີຍ ບໍ່ມີເລີຍກະຈົກ ມີແຕ່ວ່າເຂົ້າ ກະຈົກກໍມີ ກະຈົກອັນແບບວ່າເຮົາຂຸດ ເອີ ກະຈົກຂຸດນັ້ນແຫຼະ. ແມ່ນ ເຮົາ ຢູ່ລາວ ໄທເຂົາເອີ້ນກະຈົກນີ້ ມັນກະ ຄົນລາວເຮົາເຂົາເອີ້ນວ່າແວ່ນ. ຄັນໄປໄທເອີ້ນແວ່ນນີ້ ເຂົາບໍ່ຮູ້ຈັກເລີຍເດ້. ບໍ່ຮູ້ດອກ ຄົນລະເລື່ອງ. ມີແຕ່ແວ່ນ ແວ່ນ ຫ້ວຍ ແວ່ນຫຍັງ? ເປັນຫຍັງຈະວ່າຄົນລາວເຮົາເວົ້າໄທ? ເອີ ມັນເວົ້າລາວຕັ້ງແຕ່ນ້ອຍ ເວົ້າໄທນຳນີ້. ເອີ ເປັນຢ່າງນັ້ນ. ຢູ່ກຸງເທບເປັນຈຳນວນມາກເນາະ ເວົ້າລາວບ້ານເຮົາແນ່. ຢາກໃຫ້ເວົ້າລາວ ກັບມາລາວເວົ້າ ກັບມາລາວຍັງ ກໍຄົນເຄີຍໄປເນາະ ມັນກໍໃຫ້ເວົ້າແນ່ ປົກກະຕິໂລດ. ຢາກຫຼາຍເຕີບແຫຼະໄປໄທ ຄົນລາວເຮົານີ້. ພໍດີງາມເລີຍເນາະ ມັບໂລດເນາະ ພີ່ນ້ອງເອີຍ. ໄປ ພຸ້ນ ບ່າວມິກ ພີ່ນ້ອງເອີຍ. ຕ່ວ່າປູນໝົດແລ້ວ ບໍ່ມີຢາກກໍ່ບໍ່ເປັນແລ້ວ. ສະເໜີ ຊ່ອຍແດ່ ເອົາ ຊ່ອຍແດ່ ບໍ່ມີຕອນ. ເພິ່ນກໍສ້າງຄືກັນເນາະ. ສ້າງກັນໄດ້ບໍ່ມິກນີ້. ສ້າງເປັນພໍກໍໄດ້ແລ້ວ ພໍເປັນເຮືອນກໍໄດ້ແລ້ວ. ບໍ່ມິກຊິນອນຫຼັບຢູ່ມື້ແລງເລົ່າເລື່ອງນີ້. ແມ່ນບໍ່? ຢ້ານນອນບໍ່ຫຼັບເດ້ບໍ່ມິກ. ນອນບໍ່ຫຼັບບໍ່? ເອີ້ນລູກຜູ້ຊາຍ ເຈັບແລ້ວຕ້ອງຈຳ. ເຮົາລືມໄດ້ ເຮົາລືມໄດ້. ຈຳໄດ້ກະທຳໃຈບໍ່ໄດ້ກະຄືເກົ່າ. ຫົວໃຈຢູ່ນຳເຂົາ. ຄັນຫົວໃຈຢູ່ນຳເຂົານີ້ລືມບໍ່ໄດ້ເດ້. ຄືແບບວ່າກິນເຂົ້າກໍເຫັນໜ້າເຂົາຫັ້ນນະ ແບບນັ້ນ. ນັ້ນແຫຼະ ມັນເປັນຢ່າງນັ້ນ. ນອນກໍ ຫຼັບຕາກໍເຫັນໜ້າເຂົາແບບນັ້ນ. ຄັນບໍ່ເຂົາຊິສະແດງໜັງບໍ່ ນ້ອງຂ້ອຍກັບບ່າວຢຽບ ກິນເຂົ້າກໍຄິດຮອດນ້ອງສາຍ ແນວນັ້ນກໍຄິດຮອດນ້ອງສາຍ ຈືດ ຈືດຢູ່ ຈັ່ງຊັ້ນແຫຼະ. ເປັນຫຍັງເອີຍ ມ່ວນ. ມາ ວ່າຢອກວ່າຫົວເດີນ້ອງເດີ ຄືຊາກັນເດ້. ເວົ້າພໍມັນມ່ວນມັນມິ່ນ ເຮັດວຽກເຮັດງານນີ້ແຫຼະພີ່ນ້ອງ. ຄັນຖືຊາໂຕນີ້ກໍບໍ່ໄດ້ແລ້ວ. ກະເທືອນກໍເອົາອີກຈັກໜ້ອຍ. ຈົບເກມເລີຍ. ຈົບເກມເລີຍ. ພໍດີແຫຼະ ກໍ່ອັນນັ້ນ ທາງອ້າຍອານົງຊິມາບໍ່? ມາ. ອໍ ພໍດີກໍ່ຖ້າເພິ່ນ ໃຫ້ອັນນັ້ນ ຊິເມືອກ່ອນກໍບໍ່ເປັນນີ້ເດ້. ດີລະ ອ້າຍຊ່າງແດງຢູ່ຄົນດຽວບໍ່ເປັນນີ້ ຢູ່ນຳກັນນີ້ແຫຼະ. ບໍ່ດົນດອກເພິ່ນມາ ຄາວດຽວພີ່ນ້ອງເອີຍ. ແຕ່ຖ້າແຕ່ງນຳບໍ່ມີ. ແຕ່ວ່າທາງຫ້ອງນ້ຳນ້ອງລອຍເສັດສົມບູນແລ້ວບໍ່ມິກເອີຍ? ໂດຍ ເສັດມື້ວານນີ້ແຫຼະ ບໍ່ໄດ້ໄປແຫຼະ ແຕ່ວ່າໄປກະບາງທີກະຊິໄປຢ້ຽມໄປຢາມນ້ອງລອຍພຸ້ນແຫຼະ. ເພາະວ່າມັນຄືເຮົາໄປນີ້ແຫຼະ ບັດເຮົາໄປເຮົາຕ້ອງໄປເຮັດວຽກນະເຮົາ ຄັນບໍ່ມີວຽກເຮົາບໍ່ໄດ້ໄປເດ້ເຮົາ ມັນບໍ່ມີ. ຮະ? ມີໂອກາດພຸ້ນເນາະ ແຕ່ວ່າຕອນນີ້ຍັງມາຊ່ວຍທາງເອື້ອຍເດີມພີ່ນ້ອງ ຊ່ວຍຖົມດິນນີ້. ເຮືອນຄົວນີ້ມັນໃຫຍ່ກວ່າຫ້ອງນ້ຳຕິ ມັນຊິດົນເດ້ບັດນີ້ ນຳບໍ່ມິກ ມັນຊິດົນແຫຼະຢູ່ນີ້. ໂອ້ ຊຽນເນາະ ບໍ່ມິກເນາະ ຊື່ຈຶກໂລດ. ໂອ້. ບໍ່ມິກນີ້ກໍຊື່ແລ້ວໃດ໋ ພຸ້ນ. ໝົດປຸ້ນແຫຼະ ນີ້ ຍັງທາງອ້າຍປະສົມ. ພໍດີສຸດນີ້ບໍ່ອ້າຍປະສົມ? ສຸດແຖວນີ້ເລີຍບໍ່? ປະສົມສຸດແຖວໂຕນີ້ ມັນກະເທີນພີ່ນ້ອງເອີຍ ປະແລ້ວມັນກະເທີນເດ້ນີ້. ຊິມີແຕ່ຕໍ່ມື້ອື່ນຕໍ່ເທິງ. ໂອ້ຍ ບໍ່ໄດ້ຕໍ່ເດ້ເນາະ ເທເລີຍເດ້ ຕາມເບິ່ງນີ້ ເທຄານເລີຍເນາະ. ຮຽບຮ້ອຍ ເສົາກໍຈົນ ຂ້ອຍຄິດວ່າເສົາອັນນັ້ນ ຊິຊື້ເສົາອັນນັ້ນມາໃສ່ ເສົານີ້ລະຄັກເນາະ ເສົາເທເອົານະ ຕິດດີ. ປາກ້ຽງ ກ້ຽງ. ຜ່ານຢູ່ບໍ່? ຜ່ານ ຜ່ານນະ ເຊົາແລ້ວ. ຄັນວ່າຜ່ານເຊົາບໍ່? ວ່າແລ້ວ ມັນຜິດສ່ຳໃດສ່ຳໜຶ່ງ ບັດເຮົາໂບກມັນກະງາມເອງ. ຄົນເຮົາຄືກັນ ຜູ້ຍິງຄືກັນແຫຼະ ເຫັນຂີ້ລ້າຍທາກະແປ້ງເຂົ້າໄປ ເອີ ງາມ. ຍາມບຸນນີ້ຈົນບໍ່ຈື່ແລ້ວນະ. ຕື່ນເຊົ້າມາ ຫ້ວຍ ເມື່ອຄືນນີ້ ຄືເຫັນເມຍງາມໃສ່ທາກະປອກກະແປ້ງ ລູກທີ່ມີໝໍ້ໃສ່ໜ້າກໍມີ ເມຍຊິໄປແລ້ວ ຊິອອກ ເອີຍ ຈັບໜ້າເມຍ ເອີຍ ຈະແມ່ນງາມແທ້ເນາະ ໝໍ້ທາແລ້ວ ຄັກນະ ຢາກຜູ້ອື່ນມັກ ຮັກຄວາມຮັກຂອງຜົວ. ບັດໄປພຸ້ນເນາະ ວ່າກໍມັກແລ້ວ ຈັກຂີ້ໝິ່ນໝໍ້ຫຍັງເນາະ ຕິດໜ້າຕິດຕາ ພຸ້ນແລ້ວກໍ ອ້າວ ເປັນໄດ້ຂີ້ໝິ່ນໝໍ້ ທາໜ້າມາເບິ່ງໝູ່ຜົວ ຈັກຊິເຮັດແລ້ວ ຮ້າຍຜົວກໍຮ້າຍບໍ່ເປັນແລ້ວ ແລ້ວໄປຮອດພຸ້ນ ກໍບໍ່ຢາກໃຫ້ຄົນອື່ນມັກ ຄືຄວາມຜົວເລີຍ. ເຮັດອັນນັ້ນກໍຖືກຢູ່ເນາະ ເນາະ. ຖືກຢູ່ ຄັນເມຍຜູ້ລະຄົນບໍ່ເຂົ້າໃຈ ບໍ່ດີແລ້ວກັນ. ແລ້ວເມຍງາມຜູ້ຄົນມັກ ປະເຮົາເດີ. ບໍ່ ມັນຕົງກັບບ່າວມິກເລີຍ ບ່າວມິກເຄີຍຢູ່ບໍ່ເຮັດນັ້ນ? ບໍ່ເຄີຍ ເນາະ. ເອົ້າ ຄັນເມຍເຮົາງາມ ກໍຕ້ອງຖ້າໄວ້ກ່ອນແລ້ວ. ເວົ້າບໍ່ໄດ້ມັນກໍຖືກບ່າວມິກເທົ່ານັ້ນ. ໂອ້ຍ ບ່າວມິກໄປໃສບໍ່ເປັນເລີຍ. ພີ່ນ້ອງ ກໍເທື່ອນັ້ນເທື່ອນັ້ນກໍດີກັນໄດ້ ມັນແຫ້ງເນາະ ແບບເທື່ອລະແຜ່ນ ເທື່ອລະແຜ່ນ ແຜ່ນນີ້ແຜ່ນນັ້ນ ບໍ່ມັນແຫ້ງກໍ ມີພໍດີແລ້ວ ເພື່ອເທທັບ ແລ້ວກໍໃສ່ປ່ອງຢ້ຽມ ນ້ອງເພິ່ນຢາກໄດ້ ປ່ອງຢ້ຽມເຫາະ? ແມ່ນ. ພໍດີງາມເດ້ ໃສ່ປ່ອງຢ້ຽມເນາະ ເທກ່ອນແລ້ວກໍໃສ່ປ່ອງຢ້ຽມ ພໍດີເລີຍ. ແມ່ນ. ພໍດີບໍ່ສູງບໍ່ຕ່ຳ. ສູງບໍ່ຕ່ຳ ສຳລັບເຮົາບໍ່ສູງບໍ່ຕ່ຳ ສຳລັບນ້ອງກໍຄືຊິສູງຈັກໜ້ອຍ. ແຕ່ວ່ານ້ອງເພິ່ນນີ້ສູງໄປຈັກເນາະ ໄດ້ຢູ່ເປີດສ່ຳນັ້ນເນາະ. ໄດ້ ອັນນີ້ກໍພໍດີສ່ຳ ສ່ຳແອວ ສ່ຳເອິກພໍດີແຫຼະ. ກອກນ້ຳໃສ່ ແຕ່ລະວັງເດີ ເບິ່ງຄົນມາກໍໃສ່ຈວດ ປີໃໝ່ກໍປີໃໝ່ ຜູ້ບໍ່ຫາຍດອກ ເອີຍ ຄັນປີໃໝ່ຍັງໄຄຢູ່ເດ້ເນາະ ແຕ່ວ່າປີໃໝ່ນີ້ກໍໝູ່ຫາຍເດ້ ຄັນນ້ຳລ້າງຖ້ວຍລ້າງຫຍັງ ມັນແສບ ເອີ ມັນແສບແລ້ວເດ້ ແສບ. ປີໃໝ່ຢາກຍອມຄືກັນເດ້. ມາມີຂອງສຸດຍອດນະພີ່ນ້ອງເອີຍ ເລື່ອງກໍ່ ເລື່ອງໂບກ ເລື່ອງເທນີ້ ໄດ້ເບິດ ຖ້າສົດຊື່ນ ບໍ່ມິກເນາະ. ໂດຍ ໂດຍ. ໄດ້ໝົດເນາະ ພໍດີເລີຍ ພໍດີມັບກ້ອນດຽວພີ່ນ້ອງເອີຍ ກ້ອນສຸດທ້າຍ ທ້າຍສຸດ. ອ້າວ ໃຈເຢັນ ໃຈເຢັນ ມັນຊິແລ້ວແລ້ວ ພໍດີເລີຍເນາະ ປະສົມປູນກັນເນາະ. ໂອ້ ແບບພໍດີເບິດໂລດນະ ພໍດີເລີຍ. ຍັງບໍ່ຢູ່ນັ້ນ? ດີໄປເອົາອີກບໍ່ມິກ ຍັງໜ້ອຍໜຶ່ງ. ເປັນໄງ? ເລີຍ ຢຽບເລີຍ ມັນແໜ້ນເລີຍ. ຕົ້ມນ້ຳໃສ່ເຫາະ? ຍັງຢູ່ເຫາະ? ຍັງ ຍັງຢູ່ເຫາະ? ມັນແໜ້ນ ຕ້ອງວາງ ງາມເລີຍ. ຂະໜາດສ່ຳນີ້ຊື່ໆ ໄດ້ງາມ ສ່ຳນີ້ຍັງງາມເລີຍເນາະ ວ່າແລ້ວ ໂອ້ ບັດແລ້ວອັນນີ້ແຮງງາມເລີຍ ງາມໄດ໋ ເຮືອນຄົວແບບເປັນເຮືອນກໍ່ ແລ້ວບັດເຮືອນເປັນເຮືອນໄມ້ ເຮືອນນອນນະ ມັນເຢັນດີ ແມ່ນ ແຕ່ວ່າເຮືອນຄົວນີ້ເປັນເຮືອນກໍ່ ມັນແບບໃຫ້ມັນສະອາດສະອຽງນະ ຖ້າເຮືອນໄມ້ນີ້ບໍ່ໄດ້ ດຳ ແມ່ນ ເຮືອນຄົວນີ້ດຳໂລດ ຖ້າເບົາລົງມານີ້ ເອົາອີກບໍ່ຂ້າງນີ້ຈັກກ້ອນໜຶ່ງເນາະ ເອົາບໍ່ມີ ລອງເບິ່ງເລີຍ ລໍຖ້າທາງອ້າຍບ່າວນົງເຂົາ ເພິ່ນວ່າຊິລົງມາ ມາກັບບ່າວຕູນບໍ່ ມາຜູ້ດຽວ ມື້ໃດເດ້ໝໍລຳເລື່ອງ ຄືນບໍ່ ຢ້ານເພິ່ນບໍ່ໄດ້ມາ ຢ້ານແຫ່ພາເວດບໍ່ຈັກມື້ນີ້ ບໍ່ໄດ້ມາແລ້ວ ມື້ອື່ນພັກຜ່ອນ ທາງຜູ້ອ້າຍກໍພັກຜ່ອນ ບໍ່ ມື້ນີ້ນີ້ນະ ຢູ່ສະແຕງເຂົາແຫ່ພາເວດບໍ່ ປະມານນັ້ນແຫຼະ ກ່ອນໜ້ອຍ ແມ່ນ ມື້ອື່ນນີ້ບໍ່ໄດ້ໄປແລ້ວ ເຮືອນບ່າວຕູນ ພັກຜ່ອນບໍ່ ພັກຜ່ອນ ໂອ້ ເຂົາສະຫຼຸບງານເຂົາມື້ອື່ນ ໂອ້ ງານຢູ່ອັນນັ້ນບໍ່ ໜອງບົວໄຊ ໂອ້ ງານບ້ານໜອງບົວໄຊ ໂດຍ ຂອງຊ່າງຕຸ້ຍເດ້ ໂອ້ ເພິ່ນສ້າງຄອບຄົວນະ ໂດຍ ໂດຍ ກໍບໍ່ໄດ້ໄປມື້ນີ້ ຄິດວ່າລາວຊິມາພີ້ແຫຼະ ໃສ່ດິນຮຽບຮ້ອຍພີ່ນ້ອງ ຫົດນ້ຳຫົດນາຍເພິ່ນ ເອົາ ພໍແລ້ວ ພໍແລ້ວບໍ່ ປິດນ້ຳ ເສັດບໍ່ມິກ ຮຽບຮ້ອຍເນາະ. ໂອເຄພີ່ນ້ອງ ທາງບ່າວໄຊກະໄດ້ຈົບຄລິບກ່ອນພີ່ນ້ອງເອີຍ ລໍຖ້າທາງອ້າຍບ່າວນົງເພິ່ນວ່າຊິມາຫຼືບໍ່ ຖ້າບໍ່ມາກະ ທາງບ່າວໄຊກັບບ່າວມິກກະຊິໄດ້ອອກເດີນທາງເພິ່ນກັບບ້ານ. ກ່ອນອື່ນກະກາບທັກທາຍສະບາຍດີເດີ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຂໍໃຫ້ພີ່ນ້ອງຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງຂຶ້ນໄປເດີພີ່ນ້ອງ. ເປັນວ່າພໍ້ກັນຄລິບໜ້າ ຫຼືວ່າ EP ໜ້າພີ່ນ້ອງ ພໍ້ກັນໃໝ່ເດີພີ່ນ້ອງ ຊິອັບເດດທາງເອື້ອຍເດີມອີກຄັ້ງພີ່ນ້ອງເອີຍ ຫຼືວ່າຊິເຂົ້າມາອັບເດດທາງເອື້ອຍເພິ່ນວ່າເຮືອນຄົວຮອດໃສແລ້ວ ແຕ່ຕອນນີ້ກໍຄືວ່າກ້າວໜ້າໄປແລ້ວເດີພີ່ນ້ອງເດີ. ເປັນວ່າພໍ້ກັນຄລິບໜ້າພີ່ນ້ອງ ຄລິບນີ້ບ່າວສາຍຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.